ບໍ່ເຄີຍເຫັນທຸກຄົນ ເສົາຄູກີ້ ຕົກໃຈ ຄິດວ່າພະຍານາກແລ້ວຫວາ. ບໍ່ ມັນຄືງູອີ່ຫຼີ ຕົກໃຈອີ່ຫຼີເດ. ຫຼ້າສຸດກໍໄດ້ຍ່າງອອກເນາະ ເຂົ້າວັດໄປ ພໍດີເຫັນເພິ່ນເຮັດພິທີ ກໍໄດ້ຍ່າງອອກມາ ອອກມາແລ້ວມາເຈີ ບໍ່ຮູ້ວ່າຕົ້ນອີ່ຫຍັງນີ້ ທາງເຮົາບໍ່ເຄີຍເຫັນນະເນາະ ທາງເຮົາບໍ່ເຄີຍເຫັນທຸກຄົນ. ເສົາຄູກີ້ ຄິດວ່າພະຍານາກ ເສົາຄູກີ້. ຈັບອີ່ຫຍັງອັນນະ ເລືອກເບິ່ງຂອງມັກບໍ່? ສະໝຸນໄພ ນ້ຳຊາ ເພິ່ນວ່າ ມາເບິ່ງນ້ຳຊາກ່ອນ. ເອົາໂຕທີ່ແພງທີ່ສຸດຄ່ະ. ໂອເຄ ມື້ນີ້ກະມາພົບພໍ້ກັນອີກໜຶ່ງມື້ເນາະ ທີ່ວ່າສາວນິດຍັງຢູ່ໄທຢູ່ເນາະ ກະຄືຕອນນີ້ສາວນິດເອງຍັງຢູ່ອຸບົນລາຊະທານີເນາະ. ຕອນນີ້ພວກເຮົາກະມາກິນເຂົ້າທຸກຄົນເນາະ. ກ່ອນອື່ນໝົດກະກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເດີເນາະ. ກະຢູ່ໃນຊ່ອງຂອງສາວນິດພາຊົມຄືເກົ່າເນາະ. ແລ້ວມື້ນີ້ນິດເອງກະໄດ້ ຍັງເປັນມື້ທີສອງເນາະ ທີ່ວ່າເຮົາຢູ່ໃນອຸບົນວ່າຊັ້ນຊະ. ແລ້ວກະມື້ນີ້ເຮົາກະຈະມີແຜນການໄປວັດອີກນະທຸກຄົນ ເພາະວ່າຕອນເຊົ້ານີ້ໜ້າຈະໄດ້ໄປວັດກ່ອນເນາະ ແຕ່ວ່າເຮົາຈະໄດ້ອອກມາກິນເຂົ້າກ່ອນເນາະ. ມື້ນີ້ກະຮູ້ສຶກພິເສດກວ່າທຸກໆມື້ວ່າຊັ້ນຊະເນາະ. ກະເປັນສາວກຸງ ຂໍເປັນສາວກຸງໜຶ່ງມື້ເນາະ. ມື້ນີ້ກະມາກັບທີມງານໝູ່ເພື່ອນຄືເກົ່າທຸກຄົນນະ. ຕອນນີ້ຍັງລໍຖ້າອາຫານຢູ່ເນາະ ກຽມກິນເຂົ້າກິນນ້ຳເນາະ. ກິນເຂົ້າແລ້ວກະຈະອອກໄປວັດນະທຸກຄົນເນາະ. ກະຊິມາອັບເດດອີກ ເປັນມື້ທີສອງຂອງການມາທ່ຽວອຸບົນເນາະ. ກະເຕັມທີ່ໄປເລີຍມື້ນີ້ທຸກຄົນ ໜ້າຈະໄດ້ໄປວັດແນ່ເນາະ. ກ່ອນອື່ນກະຊິໄດ້ໄປວັດກ່ອນ. ມື້ວານນີ້ກະໄປເນາະ ມື້ວານນີ້ໄປວັດ ວັດປ່າບ້ານບາກເນາະ. ແລ້ວສຳລັບມື້ນີ້ເຮົາກະຊິມີແຜນໄປໃສເກາະ? ໄປພະທາດໜອງບົວ ໄປພະທາດໜອງບົວທຸກຄົນ. ກະຢູ່ໃນເທດສະບານຈັງຫວັດອຸບົນລາຊະທານີແຫຼະເນາະ. ເປັນຈັ່ງໃດແດ່ ນິດກະຊິມາອັບເດດເພີ່ມເຕີມເດີພີ່ໆເດີເນາະ. ໂອເຄ ກ່ອນທີ່ເຮົາຈະເດີນທາງໄປວັດ ເຮົາກະມາແວ່ກິນເຂົ້າກ່ອນເນາະ. ແລະ ຮ້ານອາຫານທີ່ເຮົາມາແວ່ກິນເຂົ້າມື້ນີ້ກະຄືຮ້ານບາງເສົາເດີທຸກຄົນເນາະ. ກະມາຕາມຣີວິວຄືເກົ່ານະທຸກຄົນນະ. ພວກເຮົາມາຕາມຣີວິວຄືເກົ່າເນາະ ເພາະວ່າບໍ່ຮູ້ແດ່ເນາະ ແລະກະບໍ່ມີຜູ້ແນະນຳແດ່ເນາະ ກະເລີຍໄດ້ເສີດເບິ່ງທາງຊ່ອງທາງຕິກຕັອກ ແລະກະເພຈຕ່າງໆເນາະ. ເຊິ່ງມື້ນີ້ເຮົາກະຊິໄດ້ກິນເຂົ້າແດ່ເນາະ ແລະກະກິນເສັ້ນແດ່ເນາະ ຮອງທ້ອງ. ໂອເຄ ຕອນນີ້ເຮົາກະມາຮອດໜ້າວັດແລ້ວເນາະ. ເຊິ່ງໜ້າວັດກະເປັນທາງໜ້າຂອງໂຮງຮຽນເດີທຸກຄົນ. ແລ້ວສະຖານທີ່ວັດແຫ່ງນີ້ກະມີຊື່ວ່າວັດໜອງບົວເນາະ. ແລ້ວມື້ນີ້ເຮົາກະເດີນທາງມານຳກັນສີ່ຄົນທຸກຄົນ. ຂາດຄົນໜຶ່ງເນາະ ອີກຄົນລາວບໍ່ສະບາຍ ຫຼືວ່າລາວບໍ່ສະດວກທີ່ຈະໄປເນາະ ກະເລີຍວ່າພາກັນມາສີ່ຄົນ ສີ່ສາວໃນມື້ນີ້. ແລ້ວສຳລັບຄລິບໃນມື້ນີ້ເນາະ ນິດເອງກະຢາກມາອະທິບາຍ ແລະກະບັນຍາຍເຖິງການໄປທ່ຽວໃນຕົວເມືອງຂອງອຸບົນເນາະ ສຳລັບຜູ້ທີ່ເຄີຍມາແລ້ວ ຫຼືຜູ້ທີ່ວ່າບໍ່ທັນເຄີຍມາຄືກັນກັບສາວນິດ. ຕອນນີ້ສາວນິດກະໄດ້ໄປບູຊາດອກໄມ້ ເຊິ່ງເປັນດອກບົວເນາະ ໄປບູຊາເອົາແລ້ວກະຈະໄປກາບໄຫວ້ທາງດ້ານໃນເລີຍເນາະທຸກຄົນ. ໂອເຄ ຕອນນີ້ນິດກະມາບູຊາດອກໄມ້ເນາະ ຕາມກຳລັງສັດທາວ່າຊັ້ນຊະ. ຕອນນີ້ນິດກະຍ່າງເຂົ້າມາໃນວັດແລ້ວເນາະ. ດຽວສາວນິດຊິຖ່າຍໃຫ້ເບິ່ງເນາະ ບໍລິເວນລອບໆວັດ ຊິຖ່າຍມາຝາກພີ່ຝາກນ້ອງໃຫ້ເບິ່ງນຳກັນເດີ ໃຫ້ໄດ້ເບິ່ງໄດ້ຊົມນຳກັນເນາະ. ຕອນນີ້ກະຄືນິດຢູ່ທາງດ້ານໃນຂອງວັດ ອໍ ເຈ ຂອງກັນເນາະ. ຕອນນີ້ກະຄືຢູ່ທາງດ້ານໃນຂອງວັດເນາະ. ດຽວສາວນິດກະຊິໄປຖ່າຍບໍລິເວນລອບໆວັດສູ່ພີ່ສູ່ນ້ອງເບິ່ງນຳກັນ. ກະລຸນາຖອດລອງເທົ້າ ກະຖອດໄວ້ນີ້ເນາະ. ໂອເຄ ໃຜເລື່ອນມາເຫັນຄລິບນີ້ກະສາທຸບຸນນຳກັນເດີ. ສາວນິດໄປເອົາບຸນມາຝາກພີ່ຝາກນ້ອງນຳກັນເນາະ. ແລ້ວໄດ້ຍິນເພິ່ນວ່າຕອນແລງນີ້ຈະມີງານເນາະ ໃນງານວັດນີ້ເພິ່ນຈະມີງານເນາະ ແຕ່ວ່າທາງພວກສາວນິດອາດຈະບໍ່ໄດ້ມາດອກທຸກຄົນ ເພາະວ່າເຮົາພັກຢູ່ຫ່າງໄກຈາກວັດນີ້ແດ່ນະເນາະ ກະອາດຈະບໍ່ໄດ້ມາເດີ. FC ທ່ານໃດທີ່ເຄີຍມາສະຖານທີ່ວັດແຫ່ງນີ້ ກະຄອມເມັນບອກສາວນິດແດ່ເດີ. ສະອອນວັດບ້ານເພິ່ນເນາະ ຈະແມ່ນຮຸ່ງເຮືອງເຫຼືອງເຫຼື້ອມ ພວກສາວລິດຍ່າງເຂົ້າມາກໍຄືເກົ່າຄືເດີມທຸກຄົນເອີຍ ເພາະວ່າກ່າວຄຳຖວາຍບໍ່ເປັນ ກໍຕ້ອງໄດ້ອ່ານກ່ອນ. ບາງຄົນກໍອ່ານບໍ່ເປັນ ກໍແບບເດົາໆໄປຫັ້ນນະທຸກຄົນ ຢ່າງເຊັ່ນສາວນິດເນາະ ເພາະວ່າສາວນິດເອງກໍອ່ານໄປນຳ ເດົາໄປນຳເນາະ ຈັກວ່າອ່ານຖືກຫຼືບໍ່ຖືກແຫຼະ ທາງສາວນິດກໍໄດ້ ແຕ່ວ່າກໍເດົາໆໄປເນາະ. ເວົ້າມາແລ້ວກໍຢາກຫົວທຸກຄົນເອີຍ. ສຳລັບຄລິບນີ້ເນາະ ນິດເອງກະໄປຫຼາຍໆສະຖານທີ່ເດີມື້ນີ້ເນາະ ກະພາພີ່ພານ້ອງໄປເບິ່ງຫຼາຍໆສະຖານທີ່ ແລະ ຄຳກ່າວ ຄຳໄຫວ້ ຄຳບູຊາອີ່ຫຍັງກະມີຫຼາກຫຼາຍແຮງເນາະ ເຊິ່ງແຕກຕ່າງຈາກວັດທາງບ້ານຂອງສາວນິດເລີຍ. ກະບໍ່ວ່າດອກເນາະ ເພາະວ່າບ້ານເພິ່ນກະເປັນວັດວາອາຮາມທີ່ວ່າທັນສະໄໝ ຮຸ່ງເຮືອງເຫຼືອງເຫຼື້ອມແລ້ວ. ແຕ່ທຸກຄົນຮູ້ບໍ່ວ່າສາວນິດມາວັດນີ້ ຕັ້ງໃຈ ແລະ ອະທິຖານຂໍເລື່ອງໃດ? ກະແນ່ນອນແຫຼະເນາະ ຄົນໂສດຄືສາວນິດກະຕ້ອງຂໍເລື່ອງຄວາມຮັກແຫຼະເນາະ ກະຕ້ອງຂໍພົບພໍ້ນິ່ງແນນເນື້ອຄູ່. ບາງທີວ່ານິ່ງແນນເນື້ອຄູ່ຂອງສາວນິດອາດຈະຢູ່ທາງຕ່າງປະເທດກະວ່າໄດ້ ວ່າຊະ. ສະອອນວັດບ້ານເພິ່ນເນາະ ຈະແມ່ນຮຸ່ງເຮືອງເຫຼືອງເຫຼື້ອມທຸກຄົນເອີຍ. ນິດເອງກະບໍ່ເຄີຍມາແບບສະຖານທີ່ວັດວາອາຮາມອີ່ຫຍັງແບບນີ້ ທາງຕ່າງປະເທດ ຫຼືວ່າທາງຝັ່ງໄທຈັກເທື່ອເນາະ. ຈະເບິ່ງນີ້ຈະແມ່ນສະອາດສະອ້າງ ຈະແມ່ນງາມຫູງາມຕາໄປໝົດ ຫຼຽວໄປທາງໃດກະດີ. ຖ້າຫາກວ່າທ່ານໃດບໍ່ເຄີຍມາກະ ສາວນິດຢາກໃຫ້ມາສຳຜັດດ້ວຍຕົນເອງເນາະ ຈັ່ງຊິໄດ້ຮູ້ ຈັ່ງຊິໄດ້ເຫັນນຳກັນວ່າຊັ້ນສາ. ນິດມາຖ່າຍໃຫ້ເບິ່ງກະບັນຍາຍໃຫ້ເບິ່ງກະບໍ່ຄືກັບທ່ານໄດ້ມາທ່ຽວຊົມເບິ່ງເອງເນາະ ບໍ່ໄດ້ຄືວ່າມາເຫັນກັບຕາດ້ວຍຕົນເອງຫັ້ນນະ. ຈັ່ງໃດກະຫາໂອກາດ ຫາເວລາພັກຜ່ອນ ຫາເວລາມາຫຼິ້ນມາທ່ຽວເດີ. ທ່ານໃດທີ່ບໍ່ເຄີຍມາກໍມາລອງສຳຜັດໄດ້ເນາະ. ສະຖານທີ່ແຫ່ງນີ້ຄືງາມອີ່ຫຼີ ຈາກໃຈຈິງເລີຍ ຢ່າງທີ່ເຫັນເລີຍເນາະ. ແລະ ອີກຢ່າງສະຖານທີ່ແຫ່ງນີ້ກະຕັ້ງຢູ່ໃນໃຈກາງເມືອງຂອງອຸບົນເນາະ ກະຄືຢູ່ໃນອຳເພີເມືອງເນາະ ຈັງຫວັດອຸບົນລາຊະທານີເດີ. ກະຫ່າງຈາກດ່ານຊ່ອງເມັກປະມານ 100 ກິໂລແມັດເນາະທຸກຄົນເນາະ. ອັນນີ້ເວົ້າຈາກໃຈເນາະ ນິດເອງກະຢາກໃຫ້ທຸກຄົນໄດ້ມາເຫັນ ໄດ້ມາສຳຜັດດ້ວຍຕົນເອງ. ສຳລັບທ່ານໃດທີ່ຢາກມາກໍຫາເວລາຫາໂອກາດມາໄດ້ເນາະ. ສຳລັບຄ່າໃຊ້ຈ່າຍກະໃຊ້ຈ່າຍຕາມງົບປະມານທີ່ເຮົາມີເນາະ 2-3 ພັນນີ້ກະມາໄດ້ແລ້ວ ສຳລັບສະຖານທີ່ໃກ້ເດີ. ແຕ່ວ່າຖ້າໄກແດ່ນີ້ ນິດກະບໍ່ແນ່ໃຈເນາະ ກະອີງຕາມໄລຍະທາງ ແລະກະອີງຕາມການໃຊ້ຈ່າຍຂອງເຮົາ. ໃນງົບປະມານນີ້ກະຄືສາວນິດໄລ່ແຕ່ສະເພາະຄ່າອາຫານ ຄ່າເດີນທາງຊື່ໆເນາະ ຈະບໍ່ໄດ້ລວມກັບຄ່າຊື້ເຄື່ອງຂອງໃຊ້ຕ່າງໆນະ. ສຳລັບພີ່ນ້ອງຊາວລາວຂອງເຮົາ ທ່ານໃດທີ່ວ່າສົນໃຈຢາກມາຫຼິ້ນມາທ່ຽວທາງຝັ່ງໄທ ກະສາມາດເຮັດເອກະສານຜ່ານເຂົ້າມາໄດ້ເລີຍເນາະ. ກະຕ່າງໄປຫຼິ້ນໄປທ່ຽວ ຕ່າງໄປຫາແນວທາງບ້ານເພິ່ນເນາະ ຈັ່ງຈະໄດ້ຮູ້ວ່າບ້ານເພິ່ນເປັນແບບໃດ ບ້ານເຮົາເປັນແບບໃດ. ສຳລັບສາວນິດແລ້ວ ກ້າວເຂົ້າມາຄັ້ງແລກ ກະຮູ້ສຶກຕິດໃຈແຫຼະເນາະ ສົງໄສຊິໄດ້ກັບໄປໄທຕະຫຼອດ. ແລະໃນການຂໍພອນຈາກສິ່ງສັກສິດສະຖານທີ່ແຫ່ງນີ້ເນາະ ນິດເອງກະບໍ່ຮູ້ວ່າໝູ່ຄູ່ແຕ່ລະຄົນນີ້ຂໍເລື່ອງຫຍັງເນາະ. ເບິ່ງເພິ່ນລູບຄ້ອງນີ້ໂຄດດັງເລີຍທຸກຄົນ. ບໍ່ທັນໄດ້ເຮັດຫຍັງດັງໆແລ້ວເນາະ. ປາດ ຄົນຊິປັງກັນແນວນີ້ແຫຼະ. ແລະຕໍ່ມາຈາກນັ້ນ ນິດເອງກະຊິພາທຸກຄົນເນາະ ມາເລາະເບິ່ງສະຖານທີ່ລອບໆພາຍໃນວັດອີກເນາະ. ແລະນີ້ກະເປັນອີກໜຶ່ງສະຖານທີ່ທີ່ຢູ່ພາຍໃນວັດເນາະ ເຊິ່ງກະມີຜູ້ຄົນເຂົ້າມາກາບໄຫວ້ຫຼາຍເນາະ. ເປັນສະຖານທີ່ຂອງພະຍານາກເນາະ ປູ່ຍ່ານາຄະລາດນະທຸກຄົນນະ. ແລະສ່ວນຫຼາຍເພິ່ນກະຊິເອົາຂັນໝາກເບັງແບບນີ້ໄປກາບໄຫວ້ເນາະ ບ້ານສາວນິດເອີ້ນຂັນໝາກເບັງ. ສ່ວນອັນນີ້ກະຊິເປັນທຽນຕາມວັນເກີດເດີທຸກຄົນ ນິດບໍ່ແນ່ໃຈວ່າທຽນຫຍັງເນາະ. ແລ້ວສຳລັບນີ້ກະຊິເປັນທຽນພັນສາທີ່ວ່າຊາວເມືອງອຸບົນພາກັນແຫ່ທຽນພັນສາເຂົ້າມາສະຖານທີ່ວັດແຫ່ງນີ້ນະທຸກຄົນນະ. ແລ້ວຈາກນັ້ນພວກເຮົາກະເດີນທາງໄປຕໍ່ເນາະ ໄປຕໍ່ທີ່ວັດອິນແປງອີກນະທຸກຄົນນະ ເຊິ່ງກະເປັນວັດຄູ່ບ້ານຄູ່ເມືອງຂອງຊາວຈັງຫວັດອຸບົນນະທຸກຄົນນະ ເປັນວັດດັ້ງວັດເດີມເນາະ. ມື້ນີ້ພວກເຮົາມາກະຊິມີງານແດ່ເນາະ ເຊິ່ງເຮົາກະບໍ່ຮູ້ວ່າພາຍໃນວັດນີ້ມີງານວ່າຊັ້ນຊະເນາະ. ກະໄດ້ຍິນວ່າເຂົາເຈົ້າວ່າໃນວັດນີ້ມີງານເນາະ ກະເຂົ້າມາແລ້ວກະເຫັນວ່າສະຖານທີ່ວັດແຫ່ງນີ້ມີງານເນາະ ກະອາດຈະໄດ້ຖ່າຍທຳໃຫ້ເບິ່ງທາງພາຍນອກແຫຼະເນາະ ເພາະວ່າເຮົາກະອາດຈະບໍ່ໄດ້ເຂົ້າໄປທາງດ້ານໃນເດີທຸກຄົນເດີ. ເບິ່ງຈາກສະຖານະການນີ້ກະຄືຊິເຂົ້າໄປບໍ່ໄດ້ເນາະ ເພາະວ່າເຮົາຄົນນອກແດ່ວ່າຊັ້ນຊະ. ອີກຢ່າງການແຕ່ງກາຍຂອງເຮົາໃນມື້ນີ້ກະຄືຈະບໍ່ເໝາະສົມກັບສະຖານທີ່ຂອງເພິ່ນເນາະ ເພາະວ່າເຮົາເອງກະບໍ່ຮູ້ວ່າມີງານ ແລະເຮົາກະບໍ່ໄດ້ວ່າຊິມາຮ່ວມງານນຳເພິ່ນວ່າຊັ້ນຊະ ກະ ພາພີ່ພານ້ອງມາເຂົ້າເບິ່ງລອບໆບໍລິເວນວັດເນາະ ແຕ່ວ່າອາດຈະບໍ່ໄດ້ເຂົ້າໄປທາງດ້ານໃນເດີທຸກຄົນເດີ ກະຊິພາເບິ່ງທາງດ້ານນອກເນາະ ສະຖານທີ່ທາງດ້ານນອກນະ. ຜູ້ຄົນທີ່ວ່າເພິ່ນເຂົ້າມາຮ່ວມເຮັດບຸນເຮັດພິທີນີ້ ກະຄືວ່າຫຼາກຫຼາຍແຮງທຸກຄົນ ແຕ່ວ່ານິດກະຍ້ອງເນາະ ສະຖານທີ່ຂອງເພິ່ນແມ່ນກວ້າງຂວາງແຮງ ທັງສະຖານທີ່ຈອດລົດ ແລ້ວກະທັງສະຖານທີ່ຜູ້ຄົນເຂົ້າມາຮ່ວມງານອີກເນາະ ກະຖືວ່າ ໂອ້ ເປັນຄັ້ງແລກທີ່ວ່າເຮົາໄດ້ມາ ແລ້ວກະຮູ້ສຶກຕື່ນຕັນໃນໃຈເນາະວ່າ ອໍ ງານທາງບ້ານເພິ່ນເປັນແບບນີ້ເນາະ ເພາະວ່າເຮົາອາດຈະວ່າມາແຕ່ບ້ານນອກກະວ່າໄດ້ເນາະ ເພາະວ່າບໍ່ເຄີຍເຫັນອີກທຸກຄົນ. ແປກຕາ ບໍ່ເຄີຍເຫັນ ບໍ່ເຄີຍເຫັນທຸກຄົນ ສາວຄຸກກີ້ຕົກໃຈ ຄິດວ່າພະຍານາກລາວວ່າ. ບໍ່ ມັນຄືຮູ້ອີ່ຫຼີ ຕົກໃຈອີ່ຫຼີເດ. ລ່າສຸດກະໄດ້ຍ່າງອອກເນາະ ເຂົ້າວັດໄປ ພໍດີເຫັນເພິ່ນເຮັດພິທີ ກະໄດ້ຍ່າງອອກມາ ອອກມາແລ້ວມາເຈີ ບໍ່ຮູ້ວ່າຕົ້ນອີ່ຫຍັງນີ້ ທາງເຮົາບໍ່ເຄີຍເຫັນນະເນາະ ທາງເຮົາບໍ່ເຄີຍເຫັນທຸກຄົນ. ສາວຄຸກກີ້ຄິດວ່າພະຍານາກເນາະ. ເອົ້າ ບັດນີ້ເຮົາກະຊິໄປຕໍ່ທຸກຄົນ ຈັກຊິໄປຕໍ່ໃສແຫຼະ ຍັງບໍ່ຮູ້. ເຊັນທຣັນ ເຊັນທຣັນອຸບົນລາຊະທານີເນາະ. ໂອເຄ ຈາກນັ້ນເຮົາກະນັ່ງແກັບມາຕໍ່ເນາະ ກະມາຕໍ່ຢູ່ໃນເຊັນທຣັນອຸບົນລາຊະທານີນະທຸກຄົນນະ. ນິດເອງກະເປັນຄັ້ງແລກເນາະ ທີ່ວ່າເຂົ້າມາຫ້າງຮ້ານໃຫຍ່ໆ ອີ່ຫຍັງແບບນີ້ ກະຊິວ່າບ້ານນອກກະວ່າໄດ້ເນາະ ເພາະວ່ານິດເອງກະບໍ່ເຄີຍເຂົ້າມາໃນຕົວເມືອງແບບນີ້ເນາະ ແລ້ວກະບໍ່ເຄີຍເຫັນ. ສຳລັບຄລິບນີ້ກະຊິວ່າສາວນິດບ້ານນອກກະວ່າໄດ້ເດີທຸກຄົນ. ເຂົ້າມານີ້ເຮົາກະບໍ່ໄດ້ຊື້ເຄື່ອງອີ່ຫຍັງມາກມາຍກ່າຍກອງດອກເນາະ ກະມາເບິ່ງຜູ້ເບິ່ງຄົນ ມາເບິ່ງຫ້າງຮ້ານໃຫຍ່ໆເນາະ ພາພີ່ພານ້ອງມາເບິ່ງຫ້າງຮ້ານໃຫຍ່ໆ ແລ້ວກະພາກັນມາກິນເຂົ້ານະທຸກຄົນນະ. ແລ້ວສຳລັບເມນູທີ່ສາວນິດເລືອກກິນໃນມື້ນີ້ກະເປັນເຢັນຕາໂຟເນາະທຸກຄົນເນາະ. ຖ້າວ່າສາວນິດມາຄົນດຽວນີ້ ສາວນິດກະຄືຊິບໍ່ໄດ້ກິນເຂົ້າທຸກຄົນເອີຍ ເພາະວ່າບ້ານນອກເນາະ ບໍ່ຮູ້ສັ່ງກິນແດ່ຫັ້ນນະເນາະ ເພາະວ່າເພິ່ນໃຊ້ແຕ່ສະແກນເນາະ ໃນການສັ່ງອາຫານອີ່ຫຍັງຕ່າງໆເນາະ. ຖ້າຫາກວ່າທ່ານໃດມີເງິນສົດກະເອົາເງິນສົດແລກບັດເພິ່ນແລ້ວມາສະແກນເນາະທຸກຄົນເນາະ. ແລ້ວຄືສາວນິດນີ້ ຖ້າວ່າມາຄົນດຽວນີ້ຄືຊິບໍ່ໄດ້ກິນເຂົ້າແຫຼະ ບໍ່ຮູ້ເຮັດເນາະ ບ້ານນອກເຂົ້າໃນເມືອງກະແບບນີ້ແຫຼະທຸກຄົນເອີຍ. ແລ້ວຈາກນັ້ນເຮົາກະເດີນທາງຕໍ່ເນາະ ຕອນນີ້ກະຄືນັ່ງລໍຖ້າລົດ ລໍຖ້າແກັບມາຮັບເຮົາເນາະ. ຄຸກກີ້ກະຄືແບບວ່າເມື່ອຍລ້າ ໝົດແຮງແລ້ວທຸກຄົນເອີຍ. ແລ້ວຫຼັງຈາກທີ່ວ່າເຮົາອອກຈາກເຊັນທຣັນແລ້ວເນາະ ເຮົາກະໄປຕໍ່ທີ່ບິກຊີອີກເນາະ ກະຄືເຮົາຈະໄປຊື້ເຄື່ອງຂອງທີ່ຈຳເປັນແດ່ວ່າຊັ້ນຊະນີ້ເນາະ. ຖະໜົນຫົນທາງຂອງເພິ່ນກະຄືແບບວ່າ ໂອ້ ເປັນລະບົບລະບຽບດີແຮງທຸກຄົນ ຫົນທາງກວ້າງຂວາງ ການຂັບຂີ່ລົດຍົນກະລະບົບລະບຽບດີເນາະ. ແລ້ວຕອນນີ້ເຮົາກະເດີນທາງມາຮອດບິກຊີແລ້ວນະທຸກຄົນນະ ໃນເວລາ 16 ນາລິກາ 00 ກວ່າເນາະ. ຕອນນີ້ເຮົາກະມາທີ່ບິກຊີເນາະ ສາວນິດກັບສາວຄຸກກີ້ ແລ້ວກະສາວບີ ໄປນຳກັນສາມຄົນນະງານນີ້ເນາະ. ເຂົ້າມາກະບໍ່ໄດ້ຊື້ຫຍັງຫຼາຍດອກທຸກຄົນ ກະເຂົ້າມາເບິ່ງເຄື່ອງໃຊ້ ແລ້ວກະພາພີ່ພານ້ອງມາເບິ່ງຫ້າງຮ້ານໃຫຍ່ໆຂອງເພິ່ນເນາະ. ສິ່ງໃດທີ່ເຮົາບໍ່ເຄີຍເຫັນຢູ່ບ້ານເຮົາ ເຮົາກະຢາກໃຫ້ທຸກຄົນໄດ້ເຫັນນຳ ວ່າຊັ້ນຊະເນາະ. ນີ້ສາວບີເພິ່ນກະຊິຊື້ພວກເຄື່ອງໃຊ້ທີ່ຈຳເປັນແດ່ເນາະ. ສຳລັບສາວນິດເອງກະຍັງເລືອກເບິ່ງ ບໍ່ຮູ້ວ່າຈະຊື້ຫຍັງ ເພາະວ່າຊື້ຫຍັງຫຼາຍກະບໍ່ໄດ້ເນາະ ບໍ່ມີເງິນ. ບໍ່ແມ່ນວ່າບໍ່ຢາກຊື້ເດ້ທຸກຄົນ ບໍ່ມີເງິນ ຢ້ານບໍ່ມີເງິນຈ້າງຄ່າລົດກັບເນາະ. ກະເລີຍວ່າໄດ້ປະຢັດການໃຊ້ຈ່າຍຂອງຕົວເອງໄປອີກແບບວ່າຊັ້ນຊະ. ສາວຄຸກກີ້ ຈັບອີ່ຫຍັງອັນນະ? ເລືອກເບິ່ງຂອງມັກບໍ່? ສະໝຸນໄພ ນ້ຳຊາ ເພິ່ນວ່າ. ມາເບິ່ງນ້ຳຊາກ່ອນ. ເອົາໂຕທີ່ແພງທີ່ສຸດຄ່ະ ເອົາໄວ້ຊາດໜ້າ. ໂອເຄ ອັນນີ້ຂອງແປງຫາມີແຕ່ 640 ບາດ. ວ້າວ ຄືຖືກແທ້. ແປ ຄືຖືກແລ້ວວະ. ສາວນິດນີ້ມັກທາງນີ້ພີ້ແຫຼະ ສາວນິດນີ້. ຫິວເປັນຫິວເລີຍ ສອງສາວເຮົາ. ເຊັກເງິນ. ຂອງເຍອະຢູ່ຄ່ະ. ຕັດພາບມາບາດນີ້ກໍຄືຮອດໃນເວລາຕອນແລງ ຫຼືວ່າກາງຄືນແລ້ວເນາະ ເຊິ່ງເຮົາກໍໄດ້ພາກັນອອກມາກິນເຂົ້າກິນນ້ຳຢູ່ທີ່ຮ້ານຕາເວັນແດງ ມະຫາຊົນ ອຸບົນລາຊະທານີນະທຸກຄົນນະ ແລ້ວກໍໄດ້ພາໝູ່ມາຫຼິ້ນມາທ່ຽວສະຖານທີ່ແຫ່ງນີ້ເນາະ ເຊິ່ງເພິ່ນກະເປີດເພງ ແລະກະມີການສະແດງອີ່ຫຍັງຫຼາກຫຼາຍທຸກຄົນນະ ມີອາຫານ ມີເຄື່ອງດື່ມ ແລະກະພ້ອມທັງມີການສະແດງເພງ ມີການສະແດງສຽງສົດ ແລະກະມີດີເຈມານຳເນາະ. ໂອ້ ເຊິ່ງທາງບ້ານສາວນິດນີ້ກະບໍ່ເຄີຍເຫັນເລີຍເນາະ ເພາະວ່າເຮົາກະບ້ານນອກແດ່ຫັ້ນນາເນາະ. ສິ່ງໃດທີ່ບໍ່ເຄີຍເຫັນບ້ານເຮົານີ້ ກະຢາກໃຫ້ທຸກຄົນໄດ້ເຫັນນຳນະທຸກຄົນນະ. ກະຕ່າງວ່າມາຫຼິ້ນມາທ່ຽວ ກະເອົາພີ່ເອົານ້ອງ ເອົາທຸກຄົນມາຫຼິ້ນມາທ່ຽວນຳກັນແຫຼະທຸກຄົນເອີຍ. ມື້ນີ້ກະມາກິນເຂົ້າແດ່ ແລະກະມາດື່ມແດ່ເດີທຸກຄົນເດີ. ອັນນີ້ປະຕິເສດບໍ່ໄດ້ເລີຍເນາະ ເລື່ອງດື່ມນີ້ ເພາະວ່າມາກັບສາວໆ ຄັນຊິພາແຕ່ເຂົ້າວັດກະບໍ່ເປັນຕິເນາະ. ມາກັບຜູ້ສາວເດ້ ກະຕ້ອງພາມາດື່ມແດ່ເນາະ. ກ່ອນທີ່ຈະກັບ ເຮົາກະພາທຸກຄົນມາເບິ່ງບ້ານເພິ່ນເນາະ ມາເບິ່ງຮ້ານໂຮງ ແລະກະມາເບິ່ງສິ່ງທີ່ເຮົາບໍ່ເຄີຍເຫັນຫັ້ນແຫຼະ ບ້ານເຮົາບໍ່ເຄີຍມີຫັ້ນແຫຼະເນາະ ກະພາທຸກຄົນມາເບິ່ງນຳ. ຊິວ່າສຳລັບຄລິບນີ້ຊິວ່າສາວນິດບ້ານນອກແດ່ກະວ່າໄດ້ເນາະ ເພາະວ່ານິດເອງກະຍອມຮັບວ່າມາແຕ່ບ້ານນອກເນາະ ກະຢາກໃຫ້ທຸກຄົນໄດ້ເຫັນນຳນີ້ແຫຼະເນາະ ເພື່ອວ່າຄົນທີ່ບໍ່ເຄີຍມາຄືເຮົາ ເຂົາກະອາດຈະຢາກເຫັນເນາະ ອາດຈະຢາກເຫັນສະຖານທີ່ຕ່າງໆ ຄືຕົວຢ່າງວ່າສາວນິດມີໂອກາດໄດ້ໄປ ສາວນິດກະໄປຖ່າຍທອດໃຫ້ເບິ່ງ ໄປບັນຍາຍໃຫ້ເບິ່ງ. ສຳລັບຮ້ານຕາເວັນແດງມະຫາຊົນນີ້ ນິດຄິດວ່າທຸກໆຈັງຫວັດກະໜ້າຈະມີເນາະ ທຸກໆຈັງຫວັດກະໜ້າຈະມີຕາເວັນແດງມະຫາຊົນຂອງແຕ່ລະຈັງຫວັດເນາະ. ແຕ່ສຳລັບຈັງຫວັດອຸບົນລາຊະທານີນີ້ ນິດໄດ້ເຂົ້າມານີ້ສອງເທື່ອ ເຂົ້າມາສອງເທື່ອກະຕິດໃຈທັງສອງເທື່ອເລີຍນະທຸກຄົນນະ ເພາະວ່າຮູ້ສຶກວ່າບັນຍາກາດດີ ອາຫານແຊບເນາະ ແລະກະການສະແດງຂອງເພິ່ນແມ່ນດີທຸກຄົນເອີຍ ຕອບໂຈດເລີຍເນາະ ມັກທຸກຄົນ ມັກເນາະ ມ່ວນແຮງບ້ານເພິ່ນ. ໂອ້ ໃຜບໍ່ທັນເຄີຍມາກະມາສຳຜັດເບິ່ງດ້ວຍຕົນເອງໄດ້ເນາະ ເຂົ້າມາແລ້ວຫວັງວ່າຈະຕິດໃຈຄືສາວນິດເນາະ. ແລ້ວສຳລັບພີ່ນ້ອງຊາວລາວເຮົາທ່ານໃດທີ່ວ່າມັກຫຼິ້ນມັກທ່ຽວ ສະຖານທີ່ແບບນີ້ກະແນະນຳມາເນາະ ຕາເວັນແດງມະຫາຊົນ ຄືແບບວ່າຕອບໂຈດດີແຮງເນາະ ບໍ່ວ່າຊິເປັນແນວທາງຜູ້ໃຫຍ່ໄວລຸ້ນ ມີໝົດຄົບຈົບໃນຮ້ານດຽວເລີຍທຸກຄົນເດີ. ຕອນນີ້ກະຮອດເວລານາທີທີ່ສັງສັນໜ້ອຍໜຶ່ງເນາະ ກະອາດຈະມີການບັນເລງສຽງເພງອີ່ຫຍັງ ກະຊິຄຶກຄັກຄຶກຄັກແດ່ແຫຼະເນາະ. ເອົາ ຊິໃຫ້ເບິ່ງບັນຍາກາດລອບໆ. ເອົາ ຈາກນັ້ນກະຊິຕັດພາບມາໃນມື້ເຊົ້າຂອງວັນໃໝ່ເນາະ ກະຄືເປັນມື້ທີ່ເຮົາຈະໄດ້ເດີນທາງກັບ ສປປ ລາວ ແລ້ວທຸກຄົນ. ຕອນນີ້ກະຄືເຮົານັ່ງລົດອອກມາຈາກອຸບົນ ໃນຕົວເມືອງອຸບົນແລ້ວເນາະ. ຕອນນີ້ເຮົາກະມາດ່ານ ແລ້ວກະມາຊື້ສິ່ງຂອງໝາກໄມ້ຕ່າງໆເນາະ ເມືອຝາກພີ່ຝາກນ້ອງ ເມືອຝາກພໍ່ຝາກແມ່ຂອງແຕ່ລະຄົນເນາະ. ກະຊິມີຄົນລະສອງສາມຖົງ ສີ່ຫ້າຖົງກະວ່າໄດ້ເນາະ ຂອງຕິດໄມ້ຕິດມື. ມາພີ້ ໄປເຮັດເອກະສານຂ້າມດ່ານບັດນີ້. ໂອ້ ເອກະສານ ເອກະສານຢູ່ນີ້. ເອີ ໜ້າ ເພິ່ນບໍ່ໃຫ້ເມືອໄດ້ຈັ່ງໃດ. ອັນນີ້ກະຊິເປັນບັນຍາກາດຢູ່ໜ້າດ່ານເນາະທຸກຄົນເນາະ. ຊົງພະຈະເລີນ. ມື້ນີ້ກະເປັນມື້ທີສາມເນາະ ມື້ທີສາມກະຄືເຮົາຈະເດີນທາງກັບໄປ ສປປ ລາວ ກັບເມືອເຮືອນ ເມືອຊານ ເມືອບ້ານ ເມືອຊ່ອງຂອງເຮົາເດີບັດນີ້ເນາະ. ຕອນນີ້ສາວນິດເອງກະມາຮອດໜ້າດ່ານແລ້ວເນາະ ກຳລັງຈະເຮັດເອກະສານກຽມຂ້າມດ່ານ. ອູ້ ຮູ້ສຶກວ່າກ້ອງຢາກສີມົວໆເນາະ. ຕອນນີ້ກຳລັງຊິເຮັດເອກະສານຂ້າມດ່ານທຸກຄົນເນາະ. ເອົາແຫຼະ ໄປພໍ້ກັນຢູ່ທາງຝັ່ງລາວອີກ. ຕອນນີ້ກະ ມາຮອດດ່ານວັງເຕົ່າແລ້ວເນາະ ດ່ານສາກົນວັງເຕົ່າທາງຝັ່ງລາວ ກະຊິມີແມ່ຄ້າຊາວຂາຍເພິ່ນຂາຍສິ່ງຂອງຫຼາຍໆຢ່າງເນາະ ຢູ່ໃກ້ໆນີ້. ນິດເອງກະຊິໄດ້ເຄື່ອງເມືອໜ້ອຍໜຶ່ງ. ເຫັດເຜາະກະມີນີ້. ຊື້ຫຍັງອີກ? ໂອ້ ມີຮອດປູ. ໂລເກືອບ 2 ໂລພຸ້ນ ໂລປາຍບັກຫຼາຍພຸ້ນ. ໂລເທົ່າໃດນີ້? ໂລລະ 80 ບາດ. 80 ບາດ. ແຮະ ຢູ່ອັນນັ້ນຄືວ່າໂລລະ 100 ເນາະ. ແຕ່ວ່າຂ້ອຍຢາກໄດ້ມາ ຂ້ອຍບໍ່ທັນໄດ້ມາ. ໂອ້ ຂ້ອຍໃຊ້ເງິນເກັ່ງ. ຫາແຖວໃກ້ໆນະ. ໂລເຄິ່ງ 100 ໜຶ່ງ ກະປູພວງລະ 100 ກະປູພວງລະ 100. ໄປ ສະພາບແຕ່ລະຄົນຄືແບບອິດເໜື່ອຍ ອິດເໜື່ອຍເມື່ອຍລ້າ. ນອນສຸດທາງ. ເຈົ້ານອນສຸດທາງ. ໄດ້ຫຍັງແດ່ເຈົ້າ? ໄດ້ເສັ້ນເຂົ້າປຽກກັບເຫັດເຜາະ. ເສັ້ນເຂົ້າປຽກກັບເຫັດເຜາະ ສະໂນ. ນອນສຸດທາງ ມື້ຄືນນີ້ນອນໜ້ອຍວ່າຕິ. ຄືນນີ້ນອນ 3 ໂມງ. 3 ໂມງ. ມ່ວນບໍ່ມື້ຄືນນີ້? ມ່ວນ. ເສຍດາຍ ເສຍດາຍແຕ່ບັນຍາກາດມັນຢາກເປັນໜ້ອຍໜຶ່ງ. ເພາະວ່າມື້ຄືນນີ້ເຮົາກະໄປຫຼິ້ນແດ່ ໄປຫຼິ້ນ ຫຼືວ່າໄປທ່ຽວ ໄປດື່ມວ່າຊັ້ນຊະ ພາກັນໄປດື່ມເນາະ ແລ້ວກະພາກັນກັບເດິກ ປະມານຕີ 3 ປະມານນີ້ ເອີຍ ບໍ່ຮອດເນາະ ເຮົາກັບຫວ່າງຕີ 2. ໂອເຄ ເຮົາໄປເຮັດເອກະສານ. ໂອເຄ ຈາກນັ້ນເຮົາກະຊິໄດ້ເດີນທາງເໝົາລົດກັບບ້ານກັບຊ່ອງຂອງເຮົາ ກັບເຊກອງເດີ ບັດນີ້ເດີພີ່ນ້ອງເອີຍ. ແບບເລີ່ມບໍ່ສົດໃສແລ້ວ ເລີ່ມບໍ່ສົດໃສແລ້ວ. ເບິດແລ້ວ ເບິດລິດແລ້ວ. ຄົນທາງນີ້ ໂອ້ ໂກ້ຂະໜາດເລີຍ ຈາກສາວຄູ່ກີ້ເປັນສາວຄູ່ໂກ້. ໂອເຄ ຕອນນີ້ກະມາຮອດໜ້າທາງເຂົ້າ ໜ້າທາງເຂົ້າເຮືອນແລ້ວທຸກຄົນເອີຍ. ນີ້ເນາະ ເຄື່ອງຂອງ ໂອ້ ຫຼາຍສິ່ງຫຼາຍຢ່າງ ໝາກໝອກໝາກໄມ້. ຕອນນີ້ມາຮອດທາງເຂົ້າເຮືອນແລ້ວ ຈັກໜ້ອຍຈັ່ງຊິຍ່າງເຂົ້າໄປເນາະ. ມາຮອດບ້ານແລ້ວ. ໂອເຄ ແລ້ວສຳລັບທຣິບທ່ຽວໄທຂອງພວກເຮົາໃນຄັ້ງນີ້ເນາະ 3 ວັນ 2 ຄືນ ກະຄືແບບວ່າຕອບໂຈດເວລາໃຫ້ກັບພວກສາວນິດຫຼາຍ. ແລ້ວສຳລັບຄ່າໃຊ້ຈ່າຍທີ່ສາວນິດໃຊ້ຈ່າຍໃນການເດີນທາງໃນຄັ້ງນີ້ ກະໝົດໄປບໍ່ຫຼາຍເນາະ ເພາະວ່ານິດເອງກະບໍ່ໄດ້ຊື້ເຄື່ອງຂອງອີ່ຫຍັງຫຼາຍ ໝົດໄປຢູ່ປະມານ 3000 ກວ່າບາດເນາະ ປະມານ 3000 ກວ່າບາດ ແຄ່ນັ້ນເດີທຸກຄົນເດີ. ແຕ່ກໍໜ້າເສຍດາຍເນາະ ທີ່ວ່ານິດບໍ່ໄດ້ອັບເດດຮູບພາບ ຫຼື ວິດີໂອໃຫ້ທຸກຄົນໄດ້ເບິ່ງ ເນື່ອງຈາກວ່າສາວນິດໄປໃຊ້ສັນຍານອິນເຕີເນັດຜິດເນາະ ໄປໃຊ້ເຄືອຂ່າຍທີ່ມີສັນຍານອ່ອນ ແລະ ການອັບໂຫຼດຄລິບກໍເລີຍຊ້າ ແລ້ວນິດກໍເລີຍບໍ່ໄດ້ອັບໂຫຼດຕະຫຼອດວ່າຊັ້ນຊະ. ແລ້ວຕົວຢ່າງຄືຄລິບນີ້ ນິດກໍໄດ້ມາຮອດບ້ານແລ້ວເນາະ ຈັ່ງໄດ້ມາຕັດຕໍ່ ແລ້ວກໍມາອັບໂຫຼດໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນ. ຕອນນີ້ນ້ອງນິດກໍຄືເດີນທາງມາຮອດບ້ານຢ່າງປອດໄພແລ້ວເດີທຸກຄົນ. ຂອບໃຈ FC ທຸກຄົນເນາະ ທີ່ຄອຍຊັບພອດເປັນກຳລັງໃຈໃຫ້ສາວນິດ ແລະ ກໍເປັນຫ່ວງເປັນໃຍສາວນິດມາໂດຍຕະຫຼອດ. ພໍ້ກັນໃໝ່ຄລິບໜ້າເດີ ຂໍຂອບໃຈ.